ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 4 ເດືອນຕຸລາແລ້ວເດ້, ເດືອນ 10 ແລ້ວເນາະ, ປີ 2025. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ແມ່ນດີຫຼາຍ, ເຢັນສະບາຍ, ເຢັນສະບາຍຊາວນາ. ແລະກໍພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າເອງກໍຢາກຮູ້ຂ່າວໆທາງພີ່ນ້ອງແດ່ເນາະ. ໄດ້ຍິນຂ່າວໆຈາກບາງພາກສ່ວນຢູ່ທາງປະເທດລາວເຮົາວ່າຊັ້ນ, ວ່າທາງພາກເໜືອວ່າມີນ້ຳຖ້ວມເນາະ. ຈັ່ງຊັ້ນ ຈຶ່ງຂໍໃຫ້ອົງພະຜູ້ເປັນເຈົ້າຄຸ້ມຄອງປົກປັກຮັກສາໃຫ້ມີຄວາມຕະຫຼອດປອດໄພ ແລະກໍຂໍໃຫ້ພີ່ນ້ອງຈົ່ງມີຄວາມເສຍສະຫຼະເນາະ, ຊ່ວຍເຫຼືອດູແລເບິ່ງແຍງເຊິ່ງກັນແລະກັນ. ພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າເອງກໍຍັງໄດ້ຍິນຂ່າວຈາກພີ່ນ້ອງຢູ່ທາງຄຣິສຕະຈັກໜອງທາເນາະ, ວຽງຈັນ, ພວກເພິ່ນກໍໄດ້ພາກັນບໍລິຈາກເງິນຈຳນວນຫຼາຍເຕີບເດ້ ໄປຊ່ວຍເຫຼືອຍາດຕິພີ່ນ້ອງເພື່ອບັນເທົາທຸກ ແລະກໍຂໍໃຫ້ຊີວິດຂອງພີ່ນ້ອງຈົ່ງໄດ້ເປັນແສງສະຫວ່າງຢູ່ທ່າມກາງພີ່ນ້ອງຄົນລາວພວກເຮົາໃນທຸກຫົນແຫ່ງ ແລະກໍໃຫ້ພີ່ນ້ອງໄດ້ສືບຕໍ່ໄດ້ຮັບພະພອນທະວີຄູນຂຶ້ນເລື້ອຍໆເນາະ ຈາກອົງພະຜູ້ເປັນເຈົ້າ. ແລະກໍໃນໂອກາດດຽວກັນນີ້ ກໍຢາກຂໍຖືໂອກາດຖາມຂ່າວໆພີ່ນ້ອງຂອງພວກເຮົາຢູ່ທາງພຸ້ນແຫຼະ, ທາງເໜືອມາກໍທາງໄຊຍະບູລີ ທາງບໍ່ແກ້ວພຸ້ນແຫຼະເນາະ. ເພິ່ນຕິດຕາມມາເປັນປະຈຳ, ໄດ້ຂຽນໜັງສືມາຫາເປັນປະຈຳ, ລົງມາຮອດທາງແຖວຄຳມ່ວນ ສະຫວັນນະເຂດ ໝ່ອງປາກຊັນຫຍັງຕ່າງໆນີ້ແຫຼະ. ທາງແຖວສະຫວັນນະເຂດພວກເຮົາກໍມີ ທາງເມືອງວີລະ ດົງນາຂາມ ເຊໂປນ ເມືອງພີນເນາະ, ຕະຫຼອດຮອດທາງໃຕ້ພຸ້ນແຫຼະ ສາລະວັນ ອັດຕະປື. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ກໍຖືວ່າເປັນພະພອນທີ່ພະເຈົ້າໄດ້ຊົງອວຍພອນພວກເຮົາເນາະ, ໃຫ້ມີໂອກາດໄດ້ໜູນໃຈກັນ. ເຖິງແມ່ນວ່າຢູ່ໄກກັນ, ບໍ່ມີໂອກາດໄດ້ຈັບມືຖືແຂນ, ແຕ່ກໍມີໂອກາດໄດ້ເຫັນໜ້າເຫັນຕາ ຖາມຂ່າວໆ. ນີ້ກໍຂອບຄຸນສັນເສີນພະເຈົ້າໄດ້. ພີ່ນ້ອງທາງແຖວສະຫວັນນະເຂດ ຄຳໄພວັນ ເພັດຂຸນພອນ, ທຸກໆວັນເສົາເລີຍ ເພິ່ນກໍໄດ້ເຂົ້າມາຮ່ວມເປັນປະຈຳ. ພະເຈົ້າອວຍພອນເດີ ແລະກະຕິ່ງລູກທີ່ຢູ່ທາງແຖວດົງພຸງເນາະ, ຂອບຄຸນສັນເສີນພະເຈົ້າ. ເພິ່ນວ່າມີແດດແດ່ແລ້ວທາງບ້ານເພິ່ນວ່າຊັ້ນ. ໂອເຄ ເອົາ ໃຫ້ສືບຕໍ່ຕັ້ງໝັ້ນໃນຄວາມເຊື່ອທີ່ມີໃນອົງພະຜູ້ເປັນເຈົ້າ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ ພີ່ນ້ອງ ຂ້າພະເຈົ້າຢາກໃຫ້ພີ່ນ້ອງແບບ ສຳລັບຜູ້ທີ່ຍັງບໍ່ທັນໄດ້ເຊື່ອ ກໍຢາກໃຫ້ສົນໃຈ ແລ້ວກໍເຊື່ອໃນອົງພະຜູ້ເປັນເຈົ້າ. ໃຫ້ຕັດສິນໃຈຊະ ເພາະວ່າເຮົາບໍ່ຈັກວ່າມື້ອື່ນຈະມາເຖິງເຮົາບໍ່ຫຼືບໍ່. ແລະ ສຳລັບພີ່ນ້ອງທີ່ເຊື່ອແລ້ວ ບາດນີ້ກໍໃຫ້ມີຊີວິດຈິດໃຈປາດຖະໜາຢາກຮັບໃຊ້ພະອົງ, ຢາກໃຫ້ຊີວິດນີ້ມີຄຸນຄ່າ ວ່າຈັ່ງຊັ້ນຊະ. ຢາກໃຫ້ໄດ້ພາກັນປາດຖະໜາວ່າມີຄຸນຄ່າຕ້ອງຮັບໃຊ້ພະເຈົ້າໃນວິທີໃດວິທີໜຶ່ງເນາະ. ໂອເຄ ແລະ ບາງຄັ້ງບາງຄາວ ຂ້າພະເຈົ້າກໍເຂົ້າໃຈ ລາງເທື່ອພີ່ນ້ອງອາດຈະຄິດທໍ້ຖອຍ ນ້ອຍໃຈ ຄິດວ່າຕົນເອງນີ້ຂາດຄວາມສາມາດ ຫຼືວ່າບໍ່ກ້າທີ່ຈະເຮັດສິ່ງໃດສິ່ງໜຶ່ງເນາະ, ທັງໆທີ່ຮູ້ຈັກວ່າອັນນັ້ນແມ່ນພາລະກິດພະເຈົ້າໄດ໋ນີ້, ແມ່ນພະເຈົ້າຢາກໃຫ້ເຮັດໄດ໋ນີ້, ແຕ່ວ່າລາງຄົນກໍຍັງລໍໆຖອຍໆຢູ່. ອັນນີ້ກໍເປັນຂອງທຳມະດາເນາະ, ເປັນຂອງທຳມະດາ. ຈັ່ງວ່າພວກເຮົາຊິໄດ້ໜູນໃຈກັນກ່ຽວກັບເລື່ອງນີ້, ເລື່ອງຮັບໃຊ້ອົງພະຜູ້ເປັນເຈົ້ານີ້. ແລະກະພີ່ນ້ອງລາງຄົນຢ້ານ ແລະກະບໍ່ກ້າ ຍ້ອນຄິດວ່າ ໂອ້ຍ ຕົນເອງນີ້ບໍ່ມີຄວາມສາມາດສູງ, ບໍ່ມີຄວາມຊຳນິຊຳນານ ຫຼືວ່າຍັງອ່ອນແອຢູ່, ເຫັນຄວາມບົກຜ່ອງຂອງຕົນເອງ ແລະກະຖ້າເຮັດໄປກະຢ້ານມີຄົນຕິຫຍັງຕ່າງໆເນາະ. ລາງເທື່ອມີຈິດໃຈແບບນັ້ນ. ຂ້າພະເຈົ້າຢາກໜູນໃຈພີ່ນ້ອງວ່າ ພີ່ນ້ອງກໍບໍ່ຕ້ອງຕົກອົກຕົກໃຈ, ແຕ່ໃຫ້ພວກເຮົາຫັ້ນຈົ່ງມີຄວາມດີອົກດີໃຈໄວ້. ເພາະວ່າຫຍັງ? ເພາະວ່າລິດອຳນາດຂອງພະເຈົ້າຊົງມີຢູ່ໃນຄວາມອ່ອນແອຂອງເຮົາ. ຖ້າຫາກວ່າເຮົາຫາກຮູ້ຈັກວ່າເຮົານີ້ ໂອ້ ຂາດຕົກບົກຜ່ອງ, ບໍ່ມີຄວາມສາມາດ ແລະເນາະ ຫຍັງຕ່າງໆ, ເຂົ້າຫາພະເຈົ້າ, ຂໍໃຫ້ພະເຈົ້ານັ້ນຈົ່ງໃຊ້ເຮົາ ແລະ ໃຊ້ຕາມລິດທານຸພາບຂອງພະອົງ, ຕາມອຳນາດຂອງພະເຈົ້າ. ໃນອາທິດຕໍ່ໄປ ພວກເຮົາຈະໄດ້ເວົ້າເຖິງກ່ຽວກັບເລື່ອງນີ້ຕື່ມອີກ, ແຕ່ວ່າໃນມື້ນີ້ ຢາກໜູນໃຈພີ່ນ້ອງກ່ຽວກັບເລື່ອງນີ້ເນາະ ວ່າບໍ່ໃຫ້ທໍ້ຖອຍນ້ອຍໃຈ. ຍົກຕົວຢ່າງຢູ່ໃນ 2 ໂກລິນໂທ ບົດທີ 13 ຂໍ້ທີ 4 ເພິ່ນວ່າ ເຖິງແມ່ນວ່າພະອົງ ຄືພະເຢຊູຄຣິດ ຊົງຖືກຄຶງໄວ້ ເນື່ອງຈາກການຊົງອ່ອນແອກໍຈິງ ກ່ຽວກັບທາງດ້ານຮ່າງກາຍເນາະ, ໂອເຄ ທາງດ້ານເນື້ອກາຍອ່ອນແອກໍຈິງ, ພະອົງກໍຍັງຊົງຜະຊົນຢູ່ ເພາະລິດອຳນາດຂອງພະເຈົ້າ. ເພາະວ່າເຮົາ ກໍອ່ອນແອດ້ວຍກັນກັບພະອົງ, ແຕ່ເພື່ອພວກເຈົ້າ ເຮົາກໍມີຊີວິດຢູ່ດ້ວຍກັນກັບພະອົງ ເພາະລິດອຳນາດຂອງພະເຈົ້າ. ຍ້ອນຄືແນວນັ້ນ ພວກເຮົາແຕ່ລະຄົນຄືກັນໝົດນະ, ເຮົາມີຈຸດອ່ອນເບິດ, ມີຄວາມອ່ອນແອເບິດຢູ່ໃນຊີວິດຂອງພວກເຮົາ. ລາງເທື່ອຜູ້ນັ້ນກໍມີອັນນັ້ນລື່ນເຮົາ, ຜູ້ນີ້ກໍມີອັນນີ້ລື່ນເຮົາ, ຜູ້ນັ້ນກໍສຶກສາສູງກວ່າເຮົາ, ຜູ້ນີ້ເປັນຈັ່ງຊີ້, ແຕ່ວ່າເຮົາຄືຈັ່ງວ່າຕ່ຳຕ້ອຍແທ້ຫຍັງຕ່າງໆ, ບໍ່ໃຫ້ຄິດແນວນັ້ນພີ່ນ້ອງ, ເພາະວ່າອົງພະຜູ້ເປັນເຈົ້າສາມາດໃຊ້ເຮົາໄດ້ຄືກັນ, ເພາະວ່າລິດທານຸພາບຂອງພະເຈົ້າຫັ້ນແມ່ນຢູ່ໃນຄວາມອ່ອນແອຂອງເຮົາຫັ້ນ. ໃນເມື່ອເຮົາຮູ້ຈັກວ່າເຮົາມີຄວາມອ່ອນແອອັນນີ້ແລ້ວ ແລະ ເຮົາຍອມທີ່ຈະຮັບໃຊ້ພະເຈົ້າ ແລ້ວພະເຈົ້າຊິໄດ້ໃຫ້ລິດອຳນາດຂອງພະອົງນັ້ນ ແບບວ່າເພັ່ງຂຶ້ນ ໃຫ້ເຮົາສາມາດເຮັດໄດ້ໃນສິ່ງທີ່ເຮົາບໍ່ຄິດວ່າເຮົາຊິເຮັດໄດ້. ອັນນັ້ນແຫຼະ ເຮົາຈັ່ງໄດ້ວ່າ ໂອ້ ແທນທີ່ຊິແມ່ນຍ້ອງຍໍເຮົາເອງ ບາດນີ້ເຮົາຊິໄດ້ສັນລະເສີນພະເຈົ້າຜູ້ຊົງຊ່ອຍເຮົາ. ເປັນຈັ່ງຊັ້ນເດ້. ເຮົາຊິເບິ່ງອີກຢູ່ໃນພະຄຳພີຂໍ້ນີ້ 2 ໂກລິນໂທ ບົດທີ 12 ຂໍ້ທີ 9 ວ່າ ແຕ່ພະອົງຊົງກ່າວແກ່ເຮົາວ່າ ການທີ່ເຈົ້າມີຄຸນຈາກເຮົາ ກໍພໍສຳລັບເຈົ້າແລ້ວ ດ້ວຍວ່າຄວາມອ່ອນແອມີຢູ່ທີ່ໃດ. ຟັງຄັກໆນີ້ ເດດຂອງເຮົາ ເພິ່ນວ່າ my power ເພິ່ນວ່າ ເດດຂອງເຮົາກໍມີລິດຂຶ້ນເຕັມຂະໜາດຢູ່ທີ່ນັ້ນເນາະ. ຂຽນຜິດໃນຫັ້ນ ເຕັມຂະໜາວ່າຊັ້ນ ເຕັມຂະໜາດເນາະພີ່ນ້ອງ. ໂອເຄ ເຕັມຂະໜາດຢູ່ທີ່ນັ້ນ ເພິ່ນວ່າ. ຈັ່ງຊັ້ນພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ແມ່ນສຳຄັນຫຼາຍ. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເດີ. ອີກຢ່າງໜຶ່ງ ຢາກໃຫ້ພີ່ນ້ອງພາກັນຈົດຈຳວ່າ ພະເຈົ້າມັກໃຊ້ຄົນທີ່ເຫັນວ່າຕົນອ່ອນແອ. ນັ້ນ ສະແດງວ່າແນວໃດ? ສະແດງວ່າຄັນພີ່ນ້ອງເຫັນຄວາມອ່ອນແອຂອງຕົນເອງຫັ້ນນະ, ເຫັນຄວາມຕ່ຳຕ້ອຍຂອງຕົນເອງຫັ້ນ, ພະເຈົ້າເຫັນວ່າ ໃນເມື່ອທ່ານເຫັນແນວນັ້ນ, ທ່ານຈະເປັນຄົນທີ່ອ່ອນນ້ອມຖ່ອມຕົວ ແລະ ພະເຈົ້າຈະໃຊ້ໄດ້. ຄົນທີ່ມີຄວາມຮູ້ສູງ, ຄົນທີ່ຮັ່ງມີເປັນດີ, ຄົນທີ່ເກັ່ງກ້າສາມາດເວົ້າແນວນີ້ເກັ່ງຈັ່ງຊັ້ນຈັ່ງຊີ້ກໍຕາມ, ຖ້າຫາກວ່າຍັງຈອງຫອງຟອງຕົວ, ເພິ່ນອາດຈະເຮັດນັ້ນເຮັດນີ້ສະແດງຕົວ, ແຕ່ວ່າບໍ່ແມ່ນພະເຈົ້າໃຊ້ເດ້. ຄັນແມ່ນພະເຈົ້າໃຊ້ ແລະ ມີລິດເດດຢູ່ໃນຫັ້ນ ແລະ ຈະເປັນຄົນທີ່ອ່ອນນ້ອມຖ່ອມໃຈໃນການຮັບໃຊ້. ຈັ່ງຊັ້ນ ຈົ່ງຢ່າສູ່ໄດ້ທໍ້ຖອຍນ້ອຍໃຈເດີ, ຢາກໜູນໃຈພີ່ນ້ອງ, ເພາະວ່າພວກເຮົາແຕ່ລະຄົນຫຼັງຈາກເຊື່ອໃນອົງພະຜູ້ເປັນເຈົ້າແລ້ວ, ພະເຈົ້າຊົງມີພະປະສົງຢາກໃຊ້ເຮົາເດ້, ຢາກໃຫ້ເຮົານີ້ເປັນຄົນທີ່ມີຄຸນຄ່າສຳລັບພະອົງເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ຄົນເຮົາທຸກຄົນນີ້ມີຈຸດອ່ອນກັນທັງນັ້ນ. ບໍ່ວ່າໃຜ, ຂ້າພະເຈົ້າເອງກໍເຊັ່ນກັນ, ພີ່ນ້ອງກໍເຊັ່ນກັນ, ຜູ້ອື່ນກໍເຊັ່ນກັນ. ແມ່ນຕັ້ງແຕ່ພະຂໍ້ພະຄຳພີເພິ່ນເວົ້າມາບາງຢ່າງ, ທາງຝ່າຍເນື້ອກາຍ, ແມ່ນແຕ່ອົງພະເຢຊູຄຣິດ, ພະອົງກໍຍັງມີການເຈັບການປວດຫຍັງຕ່າງໆເນາະ, ອ່ອນແອຄືໄທເຮົາເຈົ້າຂ້ອຍນີ້. ແຕ່ຍ້ອນລິດທາຂອງພະເຈົ້າ, ພວກເຮົາຈຶ່ງຍັງມີຊີວິດ ແລະ ຕັ້ງໝັ້ນຄົງຢູ່. ແລະ ພະອົງກໍເຊັ່ນກັນ, ທັງໆທີ່ພະອົງຖືກຄຶງໄວ້ທີ່ບົນໄມ້ກາງແຂນ, ສິ້ນພະຊົນບົນໄມ້ກາງແຂນຖືກເຂົາຝັງໄວ້, ແຕ່ດ້ວຍລິດທາຂອງພະເຈົ້າ, ພະອົງຊົງສະເດັດຄືນພະຊົນ. ພີ່ນ້ອງທີ່ຮັກຂອງພະເຈົ້າ, ຈື່ໄວ້ເດີ. ລາງຄົນນັ້ນກໍປິດບັງຄວາມອ່ອນແອຂອງຕົນໄວ້ ຫຼືວ່າຫາທາງຫຼີກແກ້ໄຂໄປຢ່າງອື່ນ ເພື່ອວ່າຈະໄດ້ປິດບັງຕໍ່ໄປ. ຢ່າສູ່ເຮັດແນວນັ້ນພີ່ນ້ອງ, ຢ່າສູ່ໄປປິດບັງ, ຈົ່ງນຳອອກມາ, ຈົ່ງມາສະເໜີ, ຈົ່ງມາໃຫ້ຮູ້. ເຖິງແມ່ນວ່າບໍ່ປະກາດໃຫ້ຜູ້ອື່ນຮູ້ກໍຢ່າ, ແຕ່ວ່າຕົນເອງຈະຕ້ອງໄດ້ຮັບຮູ້ວ່າ ໂອ້ ເຮົານີ້ອ່ອນແອທາງດ້ານນີ້, ເຮົາຈະຕ້ອງສະແຫວງຫາອົງພະຜູ້ເປັນເຈົ້າ ເພື່ອຈະມີຄວາມເຂັ້ມແຂງ ເພື່ອວ່າແກ້ໄຂໃນຄວາມສິ່ງເຫຼົ່ານັ້ນ ວ່າຈັ່ງຊັ້ນຊະເນາະ. ບາງຄົນກໍຄິດວ່າພະເຈົ້າຊິໃຊ້ເຮົາຢູ່ດອກ ຖ້າຫາກວ່າເຮົາມີຈຸດດີ, ຖ້າຫາກວ່າເຮົາເກັ່ງ. ບໍ່ເປັນແນວນັ້ນເດ້. ພະເຈົ້າຊົງໃຊ້ຜູ້ທີ່ເຊື່ອໃນພະອົງ ແລະ ກໍຜູ້ທີ່ຮັກພະອົງ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເດີ. ຕາມຄວາມຈິງແລ້ວ ພະເຈົ້າຢາກໃຊ້ເຮົາ ຍ້ອນວ່າເຮົາມີຈຸດອ່ອນຫຼາຍຫັ້ນແຫຼະ, ເພື່ອວ່າລິດອຳນາດຂອງພະອົງຈະໄດ້ສະແດງອອກຜ່ານທາງຈຸດອ່ອນທີ່ເຮົາມີ. ເອແມນ. ຢາກໃຫ້ພີ່ນ້ອງຈົດຈຳຕົວນີ້ໄວ້. ບາງຄົນກໍອ້າງວ່າຄວາມຮູ້ໜ້ອຍນີ້ ບໍ່ໃຫ້ອ້າງເດີ, ເພາະວ່າພວກເຮົາບໍ່ໄດ້ໄປປະກາດ ຫຼືວ່າສະແດງຄວາມຮູ້ຄວາມຫຼັກຂອງເຮົາ. ເວລາເຮົາໄປປ່າວປະກາດ ເຮົາກໍເວົ້າຕາມຂອບເຂດຄວາມຮູ້ທີ່ເຮົາມີຢູ່. ບໍ່ແມ່ນເຮົາຊິໄປເວົ້າໄປເກີນ. ສິ່ງໃດທີ່ເຮົາຕອບບໍ່ໄດ້ ເຮົາກໍບອກໂດຍກົງ, ໂອ້ ອັນນີ້ຕອບບໍ່ທັນໄດ້, ແຕ່ຮູ້ຈັກວ່າເປັນຄວາມຈິງ, ແຕ່ຍັງບໍ່ທັນສາມາດທີ່ຈະອະທິບາຍໃຫ້ໄດ້, ແຕ່ວ່າຜູ້ນັ້ນອາດຈະອະທິບາຍໃຫ້ໄດ້, ແຕ່ວ່າຂ້ອຍຊິໄປຄົ້ນຄວ້າສຶກສາຕື່ມເດີ. ເຮົາກໍຈົດໄວ້ເນາະ, ມັນເປັນຈັ່ງຊັ້ນ. ເວົ້າຄວາມຈິງສູ່ເພິ່ນຟັງ, ໄປປະກາດຂ່າວປະເສີດເລື່ອງຂອງພະເຈົ້າສູ່ເພິ່ນຟັງ, ບໍ່ແມ່ນໄປອ້າງຄວາມຮູ້ຄວາມຫຼັກຂອງເຮົາເດ້. ລາງຄົນກໍອ້າງວ່າ ນີ້ຂ້ອຍນີ້ທຸກເນາະ, ບໍ່ຮັ່ງມີເປັນດີຄືເຂົາ. ບໍ່ກ່ຽວອີກ, ເພາະວ່າເຮົາບໍ່ໄດ້ໄປເວົ້າກ່ຽວກັບເລື່ອງຖານະຄວາມຮັ່ງຄວາມມີ ຫຼື ຄວາມທຸກຄວາມຍາກເດ້. ກ່ຽວກັບເລື່ອງນີ້ ແມ່ນເຮົາໄປປະກາດຂ່າວປະເສີດເລື່ອງຄວາມລອດພົ້ນ, ເລື່ອງຂອງອົງພະຜູ້ເປັນເຈົ້າ, ເລື່ອງຂອງພະຜູ້ໄຖ່, ເລື່ອງຂອງພ ພະເຢຊູຄຣິດຜູ້ຊົງເປັນພະເຈົ້າສະເດັດມາຮ່ວມຊາດມະນຸດ ຢາກໃຫ້ເຮົາຫັ້ນໄດ້ພົບກັບພະອົງ ມັນເປັນຈັ່ງຊັ້ນເດ້. ພວກເຮົາກໍຕ້ອງຍອມໃຫ້ພະອົງໃຊ້ ເຮົາຕ້ອງຮຽນຮູ້ແບບຢ່າງອັນດີເນາະ ຈາກອົງພະເຢຊູຄຣິດ ຈາກເຫຼົ່າອັກຄະສາວົກເນາະ. ຖ້າວ່າເຮົາສາມາດຮຽນຮູ້ໄດ້ຈາກຊີວິດຂອງທ່ານໂປໂລ ກໍຮຽນຮູ້ໄດ້ຈາກຊີວິດຂອງເພິ່ນ ຍອມໃຫ້ພະເຈົ້າຫັ້ນໃຊ້ຕົນ. ການຮັບໃຊ້ພະເຈົ້ານີ້ບໍ່ແມ່ນການທີ່ເຮົາສະແດງອວດອົງຕົນເອງເດ້ ແຕ່ເປັນການປະພຶດຂອງຜູ້ທີ່ຖ່ອມໃຈ ຮັບຮູ້ສະພາບຂອງຕົນ ແລ້ວຍອມໃຫ້ພະເຈົ້າໃຊ້ຕົນເນາະ. ໂອເຄ ການເພິ່ງພາອາໄສພະເຈົ້ານັ້ນແມ່ນດີທີ່ສຸດເລີຍ ເພາະພະອົງຍິ່ງໃຫຍ່ກວ່າເຮົາທຸກປະການເນາະ. ແມ່ນຕັ້ງແຕ່ເຮົາຊິເບິ່ງພະເຈົ້າ ເພິ່ນເວົ້າຢູ່ໃນທີ່ນີ້ ຄວາມຄິດຂອງເຮົາ ພະເຈົ້າ ຄວາມຄິດຂອງເຮົານັ້ນບໍ່ຄືຄວາມຄິດຂອງພວກເຈົ້າ ແລະ ວິຖີທາງຂອງເຮົານັ້ນກໍແຕກຕ່າງໃດ ບໍ່ຄືວິຖີທາງຂອງພວກເຈົ້າ. ຟ້າສະຫວັນສູງກວ່າແຜ່ນດິນໂລກສັນໃດ ເພິ່ນວ່າ ວິຖີທາງທັງຄວາມຄິດຂອງເຮົາກໍສູງກວ່າສັນນັ້ນ. ຫັ້ນເດ ມັນເປັນຈັ່ງຊັ້ນ. ຈັ່ງວ່າພະເຈົ້າຊົງຮູ້ສາລະພັດທຸກສິ່ງ ຊົງຍິ່ງໃຫຍ່ກວ່າເຮົາ ໃຫຍ່ທີ່ສຸດເລີຍ. ຈັ່ງຊັ້ນ ຄວາມຄິດບໍ ວິຖີທາງຫຍັງຕ່າງໆນັ້ນ ເຮົາຍິ່ງໃຫຍ່ ເພິ່ນວ່າ. ຢ່າສູ່ໄປອີງໃສ່ຄວາມຮູ້ຄວາມສາມາດຂອງເຈົ້າ, ຈົ່ງອີງໃສ່ພະອົງ. ດັ່ງນັ້ນ ພວກເຮົາຈຶ່ງສັງເກດເຫັນວ່າ ວິທີທາງອັນທີ່ດີທີ່ສຸດທີ່ພະເຈົ້າກະທຳ ຄືຈັ່ງວ່າກົງກັນຂ້າມກັບແນວຄິດຂອງເຮົາແທ້. ຍົກຕົວຢ່າງເວົ້າງ່າຍໆເນາະ, ແນວຄິດຂອງມະນຸດເນາະ ກໍຄື ໂອ້ ຄັນຊິໄດ້ໄປສະຫວັນຊັ້ນຟ້າໄດ້ ຈະຕ້ອງສ້າງຄຸນງາມຄວາມດີ, ຈະຕ້ອງສ້າງບຸນທຳທານທໍ່ນີ້ທໍ່ນັ້ນຫຍັງຕ່າງໆເນາະ. ໂອເຄ ແຕ່ວ່າພະເຈົ້າບອກວ່າ ບໍ່ແມ່ນແນວນັ້ນ ເພິ່ນວ່າ. ການທີ່ຈະໄປໄດ້ ຈະຕ້ອງໄດ້ຊຳລະລ້າງຄວາມຜິດຄວາມບາບທີ່ຢູ່ໃນເຈົ້າໃຫ້ເປັນຜູ້ບໍລິສຸດ ແລະ ຜູ້ທີ່ຈະເຮັດໄດ້ນະ ມີຕັ້ງແຕ່ພະເຈົ້າ. ຍ້ອນຄືແນວນັ້ນ ແທນທີ່ຈະອາໄສກຳລັງວັງຊາຄວາມຄິດຂອງພວກເຈົ້າພາກັນກະທຳນັ້ນ, ຈົ່ງວາງໃຈເຊື່ອໃນອົງພະເຢຊູຄຣິດ ຜູ້ຊົງເປັນພະເຈົ້າອົງບໍລິສຸດ ສະເດັດມາຮ່ວມຊາດມະນຸດ ເພື່ອໄຖ່ເອົາມະນຸດຄືນ ແລະ ແມ່ນພະອົງຫັ້ນເປັນຜູ້ຊຳລະລ້າງໃຫ້ບໍລິສຸດໄດ້. ຈົ່ງເຊື່ອ ເພິ່ນວ່າ. ຫຼັງຈາກເຊື່ອແລ້ວ ຈຶ່ງນຳເອົາຊີວິດນັ້ນມາຮັບໃຊ້ ແລະ ມາບົວລະບັດ, ນັ້ນກໍຄືຮັບໃຊ້ພະອົງຢູ່ທ່າມກາງຄົນທັງປວງຢູ່ໃນໂລກນີ້. ບໍ່ແມ່ນເພື່ອອາໄສຄວາມຮູ້ຄວາມຫຼັກການກະທຳຂອງເຮົາໃຫ້ເປັນຄົນດີ ໃຫ້ຜູ້ອື່ນຍ້ອງຍໍ ແລະ ເພື່ອວ່າຈະໄດ້ໄປສະຫວັນ, ບໍ່ແມ່ນເດ້. ການທີ່ເຮົາຈະໄປສະຫວັນໄດ້ນັ້ນກໍຄືຍ້ອນຄວາມເຊື່ອໃນອົງພະເຢຊູຄຣິດ. ແມ່ນເຮົາໄດ້ເພິ່ງພະອົງ ວ່າຈັ່ງຊັ້ນຊະ, ມັນເປັນຈັ່ງຊັ້ນເດີ ໄດ້ເພິ່ງພະອົງເດ້. ແລ້ວກະອັນນີ້ແມ່ນກົງກັນຂ້າມເດ້ກັບແນວຄິດມະນຸດເນາະ, ກົງກັນຂ້າມເດ້. ເພາະວ່າມະນຸດຄິດວ່າຕ້ອງເຮັດເອົາ, ແຕ່ພະເຈົ້າບອກວ່າ ບໍ່, ເຮົາເຮັດເພື່ອພວກເຈົ້າແລ້ວ, ຈົ່ງຮັບເອົາ ເພິ່ນວ່າ. ແທນທີ່ຈະແມ່ນເຮັດເອົາ, ບໍ່ແມ່ນ, ເພິ່ນວ່າ ຮັບເອົາ, ເພິ່ນວ່າ ຈົ່ງຮັບເອົາເດີ ເພິ່ນວ່າ. ພວກເຮົາຄິດວ່າພະເຈົ້າອາດຢາກໃຊ້ຕັ້ງແຕ່ຄົນເຂັ້ມແຂງ, ຄົນເກັ່ງ, ຄົນສາມາດ, ມີຄວາມຊຳນິຊຳນານເນາະ, ຫຍັງຕ່າງໆ, ແຕ່ພະອົງຊ້ຳພັດຍັງພໍໃຈກັບຜູ້ທີ່ມີຄວາມອ່ອນແອ. ເພື່ອຫຍັງ? ເພື່ອວ່າພະສະຫງ່າລາສີຂອງພະອົງຈະໄດ້ສະແດງອອກຢູ່ໃນຄວາມອ່ອນແອຂອງເຮົາ. ໜ້າທີ່ຂອງເຮົານັ້ນກໍຄືຖ່ອມໃຈລົງຮັບຮູ້ໃນຄວາມອ່ອນແອ, ຍອມໃຫ້ພະເຈົ້າໃຊ້. ເອເມນເນາະ ພີ່ນ້ອງເນາະ. ໂອເຄ ດັ່ງນັ້ນ ເມື່ອຜູ້ນຳຢູ່ໃນໂບດໃນຄຣິສຕະຈັກບາດນີ້ ເຫັນຄວາມເຊື່ອຂອງພີ່ນ້ອງ, ໂອ້ ຜູ້ນີ້ນີ້ ເພິ່ນຢູ່ທາງບ້ານນອກບ້ານນາເນາະ, ທຸກຍາກປາກໝອງກໍຢ່າ, ຄວາມຮູ້ຄວາມຫຼັກເພິ່ນກໍບໍ່ໄດ້ສູງກໍຕາມ, ແຕ່ວ່າເພິ່ນເຊື່ອຫຼາຍໃນພະເຈົ້າຄັກ, ເພິ່ນຕັ້ງໝັ້ນທີ່ສຸດເລີຍ, ໃຜຊິວ່າແນວໃດເພິ່ນກໍບໍ່ຄອນແຄນ ແລະ ເພິ່ນກໍຮັກພະເຈົ້າ ແລະ ກໍຮັກພີ່ນ້ອງອີກ. ຖ້າຫາກວ່າຜູ້ນຳຫາກເຫັນຄວາມເຊື່ອ ແລະ ຄວາມຮັກຂອງພີ່ນ້ອງຍິ່ງໃຫຍ່ ແລະ ເຂັ້ມແຂງແນວນັ້ນ ແລ້ວເພິ່ນເຫັນຄວາມສາມາດບາງຢ່າງທີ່ພີ່ນ້ອງມີ ແລ້ວເພິ່ນຢາກມອບພາລະໜ້າທີ່ອັນໃດອັນໜຶ່ງໃຫ້ເນາະ, ອາດຈະວ່າເຈົ້າເຮັດອັນນີ້ເດີ ເພາະວ່າເຫັນຄວາມສາມາດທີ່ເຈົ້າມີ, ເຫັນຄວາມເຊື່ອຄວາມຮັກທີ່ເຈົ້າມີ, ຢ່າສູ່ຟ້າວປະຕິເສດ. ຢ່າສູ່ໄປອ້າງວ່າ ບໍ່ ຂ້ານ້ອຍນີ້ຄົນບ້ານນອກບ້ານນາເນາະ, ຄົນບໍ່ມີໜ້າມີຕາຫຍັງດອກ, ຄວາມຮູ້ຄວາມຫຼັກກໍບໍ່ມີ, ບໍ່ໃຫ້ອ້າງແນວນັ້ນ. ໃຫ້ຄິດວ່າເພິ່ນເຫັນໂຕນີ້ແລ້ວ ເພິ່ນຈຶ່ງຢາກໃຫ້ເຮົານັ້ນນຳເອົາຄວາມສາມາດອັນນີ້, ນຳເອົາຄວາມເຊື່ອ ຫຼື ຄວາມຮັກທີ່ມີໃນອົງພະຜູ້ເປັນເຈົ້າມາໃຊ້. ເພິ່ນເຫັນແລ້ວ. ຈັ່ງຊັ້ນ ຢ່າສູ່ຟ້າວປະຕິເສດເນາະ, ຢ່າສູ່ຟ້າວປະຕິເສດເດີ. ບາງທີການທີ່ເພິ່ນມາຮ້ອງຂໍນຳເຮົາ, ການເພິ່ນທີ່ມາແນະນຳເຮົາ, ການເພິ່ນທີ່ມາບອກເຮົາວ່າ ຢາກໃຫ້ເຈົ້າເຮັດໂຕນີ້ໂອເຄບໍ່ ຫຍັງຕ່າງໆ, ບາງທີອັນນັ້ນອາດຈະແມ່ນທິດທາງຂອງພະເຈົ້າທີ່ຢາກໃຊ້ທ່ານກໍເປັນໄດ້ນະ. ຄວນຄິດໄດ້ນີ້ເດີ ເພື່ອໃຫ້ທ່ານນັ້ນໄດ້ຈະເລີນຂຶ້ນ, ເພາະວ່າການຮັບໃຊ້ນີ້ແມ່ນເປັນການທີ່ເຮົາບຳລຸງ ສ້າງສາຕົນເອງອີກເດ້ ໃຫ້ເປັນຜູ້ຈະເລີນ. ຍ້ອນຄືແນວນັ້ນ ຖ້າວ່າທ່ານຮັບໃຊ້ ທ່ານຈະເປັນຜູ້ ໄດ້ຮັບພະພອນ, ທ່ານຈະໄດ້ເປັນຜູ້ທີ່ແບ່ງພະພອນ, ທ່ານຈະເປັນຜູ້ທີ່ຈະໄດ້ຮັບຄວາມຈະເລີນຂຶ້ນໄດ້ຢູ່ໃນຊີວິດ. ແລະ ຊ້ຳບໍ່ພໍ ໃນການຮັບໃຊ້ທີ່ເຕັມໄປດ້ວຍຄວາມຮັກ ແລະ ດ້ວຍຄວາມຕັ້ງໝັ້ນຄົງຢູ່ໃນພະອົງ ຈະນຳສະຫງ່າລາສີມາສູ່ພະເຈົ້າເດ້. ຢ່າລືມເດີພີ່ນ້ອງເດີ, ຢ່າສູ່ຟ້າວຫຼີກ, ຢ່າສູ່ຟ້າວວ່າ ໂອ້ ຂ້ານ້ອຍເຮັດບໍ່ໄດ້ດອກ, ຢ່າສູ່ຟ້າວແນວນັ້ນ. ໂອເຄ ພະເຈົ້າຊ່ອຍໄດ້ ໃນສິ່ງທີ່ເຮົາເຮັດບໍ່ໄດ້ນັ້ນແຫຼະ, ພະເຈົ້າຈະຊ່ອຍໃຫ້ເຮົາສຳເລັດ ຖ້າຫາກວ່າເຮົາຖ່ອມໃຈລົງ ແລະ ກໍຕັດສິນໃຈຮັບໃຊ້ພະອົງ. ເພາະພະເຈົ້າຊົງໃຊ້ຄົນທີ່ອ່ອນແອ ເພື່ອລິດເດດຂອງພະອົງຈະໄດ້ສະແດງອອກໃຫ້ເຫັນຢ່າງຈະແຈ້ງຢູ່ໃນຄວາມອ່ອນແອຂອງພວກເຮົາເນາະ. ໂອເຄ ເຮົາຊິມາເບິ່ງອີກຢູ່ໃນ 1 ໂກລິນໂທ ບົດທີ 1 ໂອເຄ ຂໍ້ທີ 27 ຫາ 29 ເພິ່ນວ່າຈັ່ງຊີ້: ແຕ່ພະເຈົ້າໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າໂງ່ນັ້ນ ເພື່ອຈະໃຫ້ຄົນສະຫຼາດ ສະຫຼອດ ໃນນີ້ຂຽນຜິດອີກແລ້ວ ໂອເຄ ສະຫຼາດຖືກອັບອາຍ ແລະ ໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າອ່ອນກຳລັງ ເພື່ອໃຫ້ພວກທີ່ມີກຳລັງນັ້ນຖືກອັບອາຍ. ພະເຈົ້າຊົງເລືອກເອົາສິ່ງທີ່ມະນຸດຖືວ່າຕ່ຳຕ້ອຍ ແລະ ຖືກດູໝິ່ນ ແລະ ເຫັນວ່າບໍ່ສຳຄັນນັ້ນ ເພິ່ນວ່າ ເພື່ອວ່າພະອົງຈະໄດ້ທຳລາຍສິ່ງທີ່ເຂົາຖືວ່າສຳຄັນ ເພື່ອບໍ່ໃຫ້ມະນຸດຈັກຄົນອວດຕົວໄດ້ຕໍ່ພະພັກພະເຈົ້າ. ໂອ້ຍ ຄັກຫຼາຍອັນນີ້ ພີ່ນ້ອງທີ່ຮັກຂອງພະເຈົ້າເນາະ, ເພື່ອວ່າພວກເຮົາຈະມີຄວາມກ້າຫານໃນການຮັບໃຊ້. ພວກເຮົາຈະໄດ້ຮຽນຮູ້ຈາກຊີວິດຂອງເຫຼົ່າອັກຄະສາວົກເນາະ ໃນອາທິດຕໍ່ໆໄປເດີ. ຢ່າລືມ ອັນນີ້ແມ່ນເພິ່ນເຕືອນພວກເຮົາ, ເພິ່ນບອກພວກເຮົາບອກວ່າ ບາງຄັ້ງບາງຄາວໃນເມື່ອພີ່ນ້ອງເຫັນວ່າ ໂອ້ ເຮົານີ້ຄືໂງ່ງ່າວບໍ ຫຼືວ່າບໍ່ມີຄວາມຮູ້ຄວາມຫຼັກບໍ ບໍ່ມີຄວາມຮູ້ສູງບໍ ບໍ່ຮັ່ງບໍ່ມີບໍ ພະເຈົ້າບອກວ່າ ເຮົາເລືອກເອົາເຈົ້ານີ້ແຫຼະ ເພື່ອວ່າຈະໄດ້ທຳລາຍຄົນທີ່ມັກອວດໂອ່ງທະນົງຕົວຢູ່ໃນຊີວິດນີ້ ແລະ ເພື່ອວ່າທຸກຄົນແທນທີ່ຈະອວດເຂົາເອງ ແລະ ແມ່ນຈະໄດ້ເອົາພະເຈົ້າມາອວດດີກວ່າ, ຈະໄດ້ຍ້ອງພະເຈົ້າແທນທີ່ຈະຍ້ອງຕົນເອງ. ຍ້ອນຄືແນວນັ້ນ ຢ່າສູ່ຄິດທໍ້ຖອຍນ້ອຍໃຈ. ເອແມນເນາະ ພີ່ນ້ອງເນາະ. ແລະ ກໍມີອີກໃນຕອນໃນພະທຳ ມາດທາຍເນາະ ບົດທີ 5 ຂໍ້ທີ 3 ເພິ່ນຍັງວ່າ ຜູ້ໃດທີ່ຍາກຈົນຝ່າຍຈິດວິນຍານກໍເປັນສຸກ ເພິ່ນວ່າ ເພາະວ່າລາຊະອານາຈັກສະຫວັນເປັນຂອງຜູ້ນັ້ນ. ອັນທຳອິດທີ່ສຸດໃນພະທຳຂໍ້ນີ້ ຄັນຜູ້ໃດຮູ້ຈັກວ່າຕົນເອງຈະບໍ່ສາມາດຈະຊ່ວຍເຫຼືອຕົນເອງໄດ້ ແລະ ຜູ້ນັ້ນຈະກັບໃຈໃໝ່, ຈະຫັນໜ້າມາຫາພະເຈົ້າ, ຈະມາຂໍເພິ່ງພະເຈົ້າ. ໃນເມື່ອມາເພິ່ງພະເຈົ້າແລ້ວ, ໃນເມື່ອເຂົາຮູ້ຈັກວ່າ ໂອ້ ເຮົານີ້ຍັງມີແນວທີ່ອ່ອນແອອີກຢູ່, ເພາະວ່າເຮົາເອງນີ້ຢູ່ໃນຖານະທີ່ຍັງເປັນມະນຸດ ຍັງອ່ອນແອອີກຢູ່ ແລະ ພະເຈົ້າຈະສາມາດໃຊ້ເຮົາໄດ້ ໃນເມື່ອເຮົາເຫັນຄວາມອ່ອນແອອັນນັ້ນ. ຂ້າພະເຈົ້າ ພີ່ນ້ອງທີ່ຮັກຂອງພະເຈົ້າ, ກ່ອນທີ່ພວກເຮົາຈະໄດ້ມ້ວນທ້າຍສູ່ກັນຟັງຫຍັງຕ່າງໆ, ຂ້າພະເຈົ້າໄດ້ມີທ່ານຜູ້ໜຶ່ງເນາະ ຊຶ່ງເຊີນມາຮ່ວມ ບອກຢາກໃຫ້ຮັບໃຊ້ຫັ້ນນີ້ຫັ້ນ, ເພິ່ນຮັບໃຊ້ແນວອື່ນໄດ້ເບິດ, ແຕ່ຂ້າພະເຈົ້າຢາກໃຫ້ເພິ່ນແບບວ່າຮ້ອງເພງສັນລະເສີນພະເຈົ້າແດ່. ໂອ້ ເຊີນຍາກຫຼາຍ ນັກຮ້ອງຜູ້ນີ້ ເພາະວ່າເພິ່ນເອງເປັນຄົນລະອາຍ. ເພິ່ນວ່າຜູ້ອື່ນກໍຮ້ອງດີເບິດ ຄັກເບິດ ແລ້ວກໍສຽງດີອີກ, ເພິ່ນລະອາຍ. ຂ້າພະເຈົ້າຟັງເພິ່ນ ໂອ້ ເຈົ້າກໍພໍຟັງຢູ່ໃດ໋. ສ່ວນຫຼາຍເພິ່ນກໍບໍ່ ອັນນີ້ແມ່ນເພິ່ນຮ້ອງໄວ້ສະເພາະສັນລະເສີນພະເຈົ້າ ເປັນເພງພິເສດຢູ່ໃນໂບດໃນຄຣິສຕະຈັກ ໃນປີ 2016 ພຸ້ນໃດ໋ເນາະ, 9 ປີຜ່ານມາ. ເພິ່ນເອງບໍ່ທັນໄດ້ຮູ້ຈັກວ່າຂ້າພະເຈົ້າຈະໄດ້ເອົາອັນນີ້ມາສູ່ພີ່ນ້ອງພວກເຮົາ. ຈັ່ງຊັ້ນ ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ຮ່ວມສັນລະເສີນພະເຈົ້າ ແລະ ກໍດີໃຈນຳກັນໃນການທີ່ຈະຟັງເພງທີ່ເພິ່ນຈະໄດ້ຮ້ອງສັນລະເສີນພະເຈົ້າ. ຟັງເບິ່ງວ່າພີ່ນ້ອງຈະຈື່ເພິ່ນໄດ້ບໍ່ຫຼືບໍ່ເນາະ. ໂອເຄ ແລະ ກໍເພິ່ນເອງກໍແມ່ນບໍ່ກ້າແທ້ ແຕ່ວ່າເພິ່ນຮັກພະເຈົ້າຫຼາຍ ຈະເຮັດຫຍັງກໍໄດ້. ເພິ່ນວ່າ ຢ່າສູ່ໃຫ້ຂ້ອຍຮ້ອງລຳທຳເພງ ທ້ອນຫຍັງຕ່າງ. ຂ້າພະເຈົ້າກໍເລີຍພະຍາຍາມວ່າຊັກຊວນອວນຕ້ານເພິ່ນ ເອົາແດ່ນາ ຮ້ອງເພງສັນລະເສີນພະເຈົ້າແດ່ນາ ຫຍັງຕ່າງໆ. ຜົນສຸດທ້າຍເພິ່ນກໍຮ້ອງໃຫ້ເນາະ ວ່າ ໂອເຄ ເອົາ ຊິຮ້ອງສັນລະເສີນພະເຈົ້າ ແລ້ວກໍຟັງເບິ່ງ. ບັດແລ້ວເພິ່ນກໍຂ້ຽວອີກເດ້ ໃຫ້ພີ່ນ້ອງຊົມຊື່ນນຳກັນເນາະ. ໂອເຄ ແລະ ຄັນຜູ້ໃດຈື່ກໍຢ່າລືມຂຽນບອກເດີ ທ່ານຈື່ວ່າແມ່ນຜູ້ໃດ. ຂອບຄຸນສັນເສີນພະເຈົ້າເນາະ ເພິ່ນຫຼັງຈາກແລ້ວກໍແລ່ນລົງເລີຍ. ໂອ້ ເພາະວ່າເພິ່ນເປັນຄົນທີ່ລະອາຍ ແລ້ວກະບໍ່ກ້າ. ຜົນສຸດທ້າຍ ຫຼັງຈາກເພິ່ນຮ້ອງໄປແລ້ວກະ ໂອ້ ພີ່ນ້ອງກໍຊົມຊື່ນເບີກບານນຳ ກໍຖືວ່າເປັນພະພອນ. ຈັ່ງຊັ້ນບໍ່ຢາກໃຫ້ພີ່ນ້ອງຄິດທໍ້ຖອຍນ້ອຍໃຈເດີ. ໂອເຄ ຈົ່ງມີຄວາມກ້າຫານໃນການຮັບໃຊ້ພະເຈົ້າ. ແລະກໍນະ ຄັນແມ່ນພີ່ນ້ອງຫາກສຶກສາໄດ້ຮຽນຮູ້ຢູ່ໃນພະຄຳພີເດີມ ພີ່ນ້ອງຈະໄດ້ຮູ້ຈັກວ່າທ່ານໂມເຊເນາະ ກໍສາລະພາບຕໍ່ພະເຈົ້າວ່າ ຂ້ານ້ອຍນີ້ເປັນຄົນເວົ້າບໍ່ເກັ່ງ ເພິ່ນວ່າເນາະ. ໂອເຄ ກິເດໂອນ ຂ້ານ້ອຍນີ້ບໍ່ກ້ານາ ເພິ່ນວ່າເນາະ. ລາວກໍໄປລັດລີ້ຕີເຂົ້າໄດ໋ ເພາະຂີ້ຢ້ານໄດ໋ ຢູ່ໃນຕະກຸນທີ່ອ່ອນແອ ແລ້ວກໍຕົນເອງກໍເປັນຄົນທີ່ບໍ່ສຳຄັນ ແລ້ວກໍພະເຈົ້າບອກວ່າ ເຮົາຈະຊ່ອຍເຈົ້າໃຫ້ຊະນະສັດຕູນາ ເພິ່ນວ່າ. ນີ້ເດ້ ລິດອຳນາດຂອງພະເຈົ້າສະແດງອອກຢູ່ໃນຄວາມອ່ອນແອຂອງເຮົາ. ຈັ່ງຊັ້ນ ໃນເມື່ອພີ່ນ້ອງເຫັນວ່າຕົນເອງເປັນຄົນທີ່ມີຄວາມອ່ອນແອຢູ່ໃນຊີວິດຈິດໃຈ ບໍ່ກ້າບໍ່ຫານ ຢ່າລືມເດີ ພະເຈົ້າຊ່ອຍໄດ້ເນາະ. ໂປໂລເປັນຜູ້ທີ່ຂົ່ມເຫງເຫຼົ່າສາວົກເນາະ ແລະກໍມີສ່ວນໃນການທີ່ຂ້າພະຍາພົນຂອງພະອົງ ພະເຈົ້າກໍຍັງໃຊ້ໄດ້. ເຫຼົ່າອັກຄະສາວົກສ່ວນຫຼາຍກໍເປັນຊາວປະມົງເນາະ ບໍ່ໄດ້ມີຄວາມຮູ້ຄວາມຫຼັກ ບໍ່ໄດ້ຈົບຊັ້ນນັ້ນຊັ້ນນີ້ຫຍັງຕ່າງໆ ພະເຈົ້າກໍໃຊ້ໄດ້ ຂໍພຽງແຕ່ວ່າຕັດສິນໃຈຮັບໃຊ້ພະອົງນະ. ໂອເຄ ໃນເມື່ອຍອມໃຫ້ພະເຈົ້າໃຊ້ ດ້ວຍການຊ່ວຍເຫຼືອຈາກພະອົງ ທຸກສິ່ງກໍສາມາດກະທຳໄດ້ ເປັນໄປໄດ້ດ້ວຍລິດທານຸພາບຂອງພະເຈົ້າ. ຫວັງວ່າມື້ນີ້ເນາະ ຈະເປັນມື້ທີ່ພີ່ນ້ອງຈະໄດ້ເລີ່ມຕົ້ນຍອມມອບກາຍຖວາຍຊີວິດນີ້ຮັບໃຊ້ພະເຈົ້າ ເພື່ອຮັບລິດອຳນາດຈາກພະອົງ ແລະກະຍອມເປັນເຄື່ອງມືເນາະ ຍອມເປັນເຄື່ອງມືທີ່ພະເຈົ້າໃຊ້ໄດ້. ພະອົງຊົງແຜງລິດອຳນາດຂອງພະອົງໃນຄວາມອ່ອນແອຂອງທ່ານໄດ້. ຢ່າໃຫ້ຄວາມອ່ອນແອ ຫຼື ການຂາດຕົກບົກຜ່ອງຂອງຕົນຢູ່ໃນຊີວິດ ກີດກັ້ນໃນການທີ່ເຮົາຈະໄດ້ຮັບໃຊ້ພະອົງ. ພີ່ນ້ອງທີ່ຮັກຂອງພະເຈົ້າ ຈົ່ງຕັ້ງໝັ້ນຢູ່ໃນຄວາມເຊື່ອໃນອົງພະຜູ້ເປັນເຈົ້າ. ເອແມນເນາະ. ໂອເຄ ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອແມນ. ສະບາຍດີ.